ດຽວມື້ນີ້ຂ້ອຍຈະມາແບ່ງປັນເທັກນິກທີ່ຂ້ອຍໃຊ້ແລ້ວມີອັດຕາວິນເຣດສູງເຖິງ97%. ໂອກາດພາດຈະມີໜ້ອຍ ໂດຍການນຳໃຊ້ພຽງແຄ່ເທັກນິກດຽວໃນການຫາຈຸດເຂົ້າບາຍ ຫຼືວ່າເຂົ້າເຊລ ໂດຍການນຳໃຊ້ວອລຸ່ມ, ຊຶ່ງເທັກນິກນີ້ເໝາະສຳລັບຄົນທີ່ຖ້າຕະຫຼາດໄດ້. ສຳລັບການຫາຈຸດເຂົ້າຂາຍໂດຍການນຳໃຊ້ວອລຸ່ມເນາະ, ໜຶ່ງ ເຮົາຕ້ອງຫາແທ່ງວອລຸ່ມທີ່ມີສາມແທ່ງ ແລະ ໃນສອງແທ່ງນັ້ນເປັນໂຕທີ່ສ້າງນິວໄຮ ແລະ ໃນແທ່ງທີສາມຈະຢຸດສ້າງນິວໄຮໃໝ່ ຕາມວອລຸ່ມທີ່ຂ້ອຍອ້ອມໄວ້ໃນໜ້າປັດຈຸບັນເລີຍ. ຫຼັງຈາກນັ້ນເຮົາຈະສັງເກດວອລຸ່ມແທ່ງເຄິ່ງກາງແທ່ງຍາວທີ່ເປັນແທ່ງທີສອງເປັນຫຼັກ. ແລ້ວຫຼັງຈາກນັ້ນເຮົາເອົາເສັ້ນມາຕີລາຄາຕ່ຳສຸດ ຫຼື ຖານທີ່ເປັນແນວຮັບຂອງແທ່ງທຽນນັ້ນ. ແລ້ວທີນີ້ເຮົາລໍແຄ່ກາບທະລຸ ຫຼື ລາຄາທະລຸຖານທີ່ເປັນແນວຮັບລົງມາແລ້ວ ເຮົາຈະເຂົ້າເຊລທັນທີ. ຊຶ່ງປັດຈຸບັນເຮົາໄດ້ສອງເງື່ອນໄຂ ແລະ ເງື່ອນໄຂທີສາມກໍຄື ລໍລາຄາທີ່ລົງມາທະລຸຈຸດເກົ່າທີ່ເຮົາຕີໄວ້. ຫຼັງຈາກນັ້ນເຮົາຈະຫາຈຸດເຂົ້າເຊລ. ຕອນນີ້ເຮົາກໍທຳການລໍຕະຫຼາດໄປກ່ອນ. ລະຫວ່າງລໍເນາະ ຂ້ອຍກໍໄປໃຫ້ສັນຍານເຊລໃນກຸ່ມນຳ. ດຽວເຮົາມາເບິ່ງນຳກັນເນາະວ່າກຣາຟໃນໂຊນນີ້ຈະສາມາດດັນລາຄາລົງມາທະລຸຖານຮັບໄດ້ບໍ່. ຕອນນີ້ຂ້ອຍກໍໃຫ້ສັນຍານໃນກຸ່ມເປັນທີ່ຮຽບຮ້ອຍແລ້ວ. ໂອເຄ ດຽວເຮົາມາຈັດເຊລນຳກັນໃນອໍເດີນີ້. ໄມ່ໝັ້ນໃຈກົດໄປແຕ່10 ວິເລີຍຈ້າ. ບອກເລີຍວ່າໃນໂຊນລັກສະນະແບບນີ້ລຸ້ນເປັນລຸ້ນເລີຍເນາະ ເພາະວ່າແທ່ງທຽນອອກຈະຄ່ອນຂ້າງຍາວ. ເຮົາໝັ້ນໃຈໃນເທັກນິກວິນແນ່ນອນ. ຍາວ8 ແມັດເລີຍ, ອໍເດີນີ້ກໍຈັດໄປງາມໆເລີຍ. ດຽວເຮົາໄປສະຫຼຸບໃນກຸ່ມກັນ. ຂ້ອຍບອກເລີຍວ່າໃຜທີ່ເທຣດຕາມແຜນທີ່ຂ້ອຍວາງໄວ້ໃຫ້ມີກຳໄລແນ່ນອນ. ສຳລັບໃຜທີ່ຢາກຈະເຂົ້າກຸ່ມພິມສົນໃຈໄວ້ເລີຍ.